ຂ່າວດ່ວນ ເຫດການຊາຍທີ່ໄປດຳນ້ຳຫາປາຢູ່ກ້ອງເຂື່ອນຫາດໝວກ ເມືອງຜາອຸດົມ ແຂວງບໍ່ແກ້ວ. ປັດຈຸບັນນີ້ມີຂ່າວດີຈາກທີມງານທາງຝັ່ງໄທ ນັກດຳນ້ຳຈະເຂົ້າມາເປັນຊຸດທີສອງ ຄາດວ່າອີກບໍ່ກີ່ເທົ່າໃດຊົ່ວໂມງນີ້ ໜ້າຈະຮອດທາງບໍ່ແກ້ວລຽບຮ້ອຍແລ້ວ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ ມາພົບມາພໍ້ຊ່ວງຄ້ອຍຄ່ຳຍາມແລງທ່ານຜູ້ຊົມ. ຊ່ວງສອງສາມມື້ນີ້ເກີດເຫດການຕ່າງໆນານາ ບໍ່ວ່າຈະຢູ່ທາງຝັ່ງໄທຝັ່ງລາວ ກະມີຫຼາຍເຫດການທີ່ເກີດຂຶ້ນ ບໍ່ວ່າຈະຄົນຈົມນ້ຳຢູ່ທາງນະຄອນຫຼວງວຽງຈັນ ບໍ່ວ່າຈະຄົນຈົມນ້ຳຢູ່ທາງແຂວງບໍ່ແກ້ວ ບໍ່ວ່າຈະລົດພຸ່ງຊົນພະ 13 ຮູບຢູ່ທີ່ທາງຝັ່ງໄທ ອຶກກະທຶກຄຶກໂຄມ ທາງກູ້ໄພກໍບໍ່ຮູ້ວ່າຈະແຍກຮ່າງເຂົ້າໄປຊ່ວຍເຫຼືອຜູ້ໃດກ່ອນທ່ານຜູ້ຊົມເນາະ. ແຕ່ວ່າເຂດຄົນຈົມນ້ຳຢູ່ທາງບໍ່ແກ້ວນີ້ເກີດຂຶ້ນຕັ້ງແຕ່ວັນທີ 30 ປັດຈຸບັນນີ້ວັນທີ 5 ປາກົດວ່າຍັງບໍ່ມີວີ່ແວວທີ່ຈະຄົ້ນຫາຄົນດັ່ງກ່າວນັ້ນພົບເຈີ. ຕອນມື້ທຳອິດ ມື້ທີສອງນີ້ກໍມີທັງນັກດຳນ້ຳຫາປາ ອ້າຍນ້ອງທະຫານຢູ່ທາງແຂວງບໍ່ແກ້ວກໍລົງໄປຊ່ວຍເຫຼືອແລ້ວ ແຕ່ກະບໍ່ສາມາດເຂົ້າໄປເລິກໄດ້ ເພາະວ່າບໍ່ມີອົກຊີເຈນ. ແລ້ວຕໍ່ມາກໍມີທີມນັກດຳນ້ຳຈາກຊຽງລາຍ ຊຽງຂອງ ກໍເຂົ້າໄປແລ້ວ ໄປຄົ້ນຫາພຽງແຕ່ 4 ຊົ່ວໂມງມື້ດຽວ ຫຼັງຈາກນັ້ນກໍຖອນທັບກັບຄືນ. ຫຼັງຈາກນັ້ນກໍມິດງຽບໄປເປັນເວລາປະມານ 2 ວັນແລ້ວ. ລ່າສຸດນີ້ມີຂໍ້ມູນຂ່າວສານຈາກທີມກູ້ໄພສາຍທານຢູ່ທາງນະຄອນພະນົມ ກໍຄືອ້າຍມານັດ ເພິ່ນໄດ້ອອກມາໂພສເຄື່ອນໄຫວ ປັດຈຸບັນນີ້ກໍຄືປະສານງານໃຫ້ກັບທີມຢູ່ທີ່ຊຽງຂອງ ຊຽງລາຍເປັນທີ່ລຽບຮ້ອຍແລ້ວທ່ານຜູ້ຊົມເອີຍ. ນີ້ນະ ເຂດດຳນ້ຳຫາປາສູນຫາຍ ບໍ່ແກ້ວ ສປປ ລາວ ວ່າຊັ້ນເດ. ຕອນນີ້ທີມຊິລິກອນຊຽງລາຍກຳລັງເຂົ້າທີ່ໝາຍ ຊ່ວຍດູແລທີມຄູນັດຕີ້ຣີຄູດຊຽງລາຍດ້ວຍນະຄັບ. ນີ້ທ່ານຜູ້ຊົມ ນັ້ນໝາຍຄວາມວ່າທີມນີ້ເນາະ ເປັນທີມໄປຖືກຕ້ອງຕາມກົດໝາຍ ແລະ ຈະໄປຄົ້ນຫາຈົນກວ່າຈະພົບເຈີ. ທີມກ່ອນໜ້ານີ້ຫັ້ນເປັນທີມທີ່ມາປະມານສີ່ຫ້າຄົນນະ ເຂົາເຈົ້າມາຄົ້ນຫາພຽງແຕ່ມື້ສອງມື້ ເຂົາເຈົ້າ ມື້ດຽວເທົ່ານັ້ນ 4 ຊົ່ວໂມງ ເຂົາເຈົ້າຖອນທັບກັບ. ເຮົາກໍບໍ່ເຂົ້າໃຈເຊັ່ນດຽວກັນ ເປັນເພາະດ້ວຍເອກະສົງເອກະສານຫຼືບໍ່? ແຕ່ຖ້າທີມຂອງອ້າຍມານັດນີ້ນະ ຄັນກໍລະນີວ່າແບບນີ້ ນັ້ນສະແດງວ່າຄັນຖ້າບໍ່ພົບບໍ່ເຈີ ເຂົາຈະບໍ່ຖອນທັບກັບຄືນເປັນແທ້ແນ່ນອນທ່ານຜູ້ຊົມ. ທັງທີມຂອງສາຍທານນະຄອນພະນົມ ສາຍທານຂອງອ້າຍປອນ ໂອ້ຍ ຊ່ວງນີ້ມີປະເດັນດຣາມາ ໂອ້ ອຶກກະທຶກຄຶກໂຄມ. ກູ້ໄພບໍ່ໄດ້ມີທີມດຽວເດ້ ມີຫຼາຍທີມ ມີຫຼາຍອົງກອນ. ເພາະສະນັ້ນ ທຸກທີມທຸກອົງກອນກໍພະຍາຍາມທີ່ຈະສ້າງສັນຜົນງານຂອງຕົນເອງ ພະຍາຍາມທີ່ຈະແຍ່ງຊີນຂອງແຕ່ລະກູ້ໄພ. ຄັນວ່າຜູ້ໃດໄດ້ມາຮ່ວມງານໃຫຍ່ຂະໜາດນີ້ ທີມກູ້ໄພນັ້ນໆກໍຈະມີຊື່ສຽງໂດ່ງດັງຂຶ້ນມາຕື່ມ. ເພາະສະນັ້ນມັນກໍເລີຍເກີດເຫດການດັ່ງນີ້. ອັນນີ້ກໍບໍ່ໄດ້ລົງເລິກວ່າຜູ້ໃດຜິດຜູ້ໃດຖືກເລີຍທ່ານຜູ້ຊົມ. ທຸກທີມກູ້ໄພທີ່ມາຊ່ວຍງານອັນນ່າ ພະ 13 ຮູບນັ້ນນະ ກໍລ້ວນແລ້ວແຕ່ມາດ້ວຍໃຈ ແຕ່ກໍບໍ່ຮູ້ຄືກັນວ່າເຂົາເຈົ້າໄປເຮັດຜິດ ຜິດກັນຂໍ້ໃດ ໝ່ອງໃດທີ່ມັນຜິດກັນທ່ານຜູ້ຊົມ. ແຕ່ວ່າມື້ນີ້ກໍຄົງຈະຈົບແລ້ວແຫຼະ ທັງຜູ້ກ່ຽວນັ້ນກໍໄດ້ອອກມາຂໍໂທດ ຍອມຮັບຜິດພຽງແຕ່ຄົນດຽວ ແລະກໍຄິດວ່າເລື່ອງລາວໂຕນີ້ມັນໜ້າຈະຈົບລົງແລ້ວທ່ານຜູ້ຊົມ FC ແຟນຄລັບເນາະ. ແລະສຳລັບເຄສທີ່ຢູ່ປະເທດລາວນີ້ນະ ຢ່າງໜ້ອຍໆ ທີມສາຍທານບໍ່ໄດ້ມາເອງ ແຕ່ເຂົາເຈົ້າກໍມອບໝາຍໃຫ້ທີມໜຶ່ງ ທີມນີ້ໜ້າຈະເປັນທີມມາດຕະຖານສູງ ແລ້ວກໍມີຄວາມສາມາດຫຼາຍ ໜ້າຈະເຂົ້າບໍ່ແກ້ວແລ້ວແຫຼະ ເພາະວ່າມື້ນີ້ເອງ ເມື່ອ 5 ຊົ່ວໂມງ ອ້າຍມານັດເພິ່ນໄດ້ອອກມາໂພສແລ້ວ. ຂ້ອຍຄິດວ່າຄັນມື້ນີ້ບໍ່ຮອດ ກໍຄົງຈະເປັນມື້ອື່ນຮອດເນາະ. ຫຼັງຈາກໄດ້ຍິນຂໍ້ມູນຂ່າວສານຂ່າວຄາວໂຕນີ້ ພວກເຈົ້າຮູ້ບໍ່ ຍາດຕິພີ່ນ້ອງຜູ້ທີ່ສູນຫາຍນັ້ນນະ ດີອົກດີໃຈ ພາກັນເອົາໄປໂພສ ດີອົກດີໃຈແລ້ວ. ເຖິງແມ່ນວ່າການທີ່ກູ້ໄພໄທມານີ້ບໍ່ເຮັດໃຫ້ຜູ້ນີ້ມີຊີວິດກັບຄືນມາ ແຕ່ວ່າຢ່າງໜ້ອຍໆກະຂໍໃຫ້ໄດ້ພົບຮ່າງໄຮ້ວິນຍານຂອງເພິ່ນ ກະຍັງດີໃຈທ່ານຜູ້ຊົມ. ຄັນກໍລະນີວ່າສູນຫາຍໄປເລີຍ ບໍ່ເຫັນຮອດເສື້ອຜ້າໜ້າຜົມ ບໍ່ເຫັນຮອດເຖົ້າກະດູກນີ້ ຫ້ວຍ ຜູ້ເປັນຍາດຕິພີ່ນ້ອງ ຜູ້ເປັນຄົນຄອບຄົວນີ້ກໍບໍ່ສະບາຍໃຈແຫຼະ. ຢ່າງໜ້ອຍໆກໍຄັນວ່າເພິ່ນດັບ ກໍໃຫ້ເຫັນຮ່າງໄຮ້ວິນຍານ ເພື່ອຈະເອົາມາເຮັດຮີດຄອງປະເພນີໃຫ້ມັນຖືກຕ້ອງນະທ່ານຜູ້ຊົມ FC ແຟນຄລັບເນາະ. ອັນນີ້ນີ້ ອັບເດດລ່າສຸດການຮ່ວມໄມ້ຮ່ວມມືຂອງ ກູ້ໄພລາວໄທເນາະທ່ານຜູ້ຊົມ. ດຽວຊິເຂົ້າໄປເບິ່ງເພຈຂອງພັນລະຍາຜູ້ທີ່ສູນຫາຍເນາະ ຊິເປັນແນວໃດ ເພິ່ນມີການເຄື່ອນໄຫວແນວໃດແດ່ທ່ານຜູ້ຊົມເອີຍ. ນີ້ທຸກຄົນ ນີ້ ໂອ້ ເປັນຕາສົງສານທຸກຄົນເອີຍ. ເພິ່ນໂພສອອກມາຫາແຕ່ຜົວເພິ່ນຄືກັນເດ້ ບໍ່ແຕກຕ່າງຈາກອັນນ່າ ເຄສທີ່ຢູ່ລ່ອງແຈ້ງເລີຍທຸກຄົນ ເຫັນບໍ່? ເມື່ອ 3 ຊົ່ວໂມງ ເມຍຂອງເພິ່ນກໍອອກມາໂພສເຄື່ອນໄຫວວ່າ ຖ້າເຈົ້າຈະບໍ່ຢູ່ແລ້ວ ແຕ່ຂ້ອຍຈະສານຕໍ່ທຸກຢ່າງທີ່ເຮົາສ້າງມານຳກັນເນີ ວ່າຊັ້ນ ເພື່ອລູກ. ຄັນຖາມວ່າຢູ່ບໍ່ ມັນກໍຄົງບໍ່ຢູ່ແລ້ວລະ. ຕິດຢູ່ໃຕ້ນ້ຳຫັ້ນເປັນເວລາ 5 ມື້ແລ້ວ ບໍ່ມີໃຜລະ ພຽງແຕ່ 2 ນາທີໜຶ່ງ ມັນກະໃຈຂາດແລ້ວແຫຼະທຸກຄົນເອີຍ ຕິດຢູ່ໃຕ້ນ້ຳ. ແຕ່ວ່າຫຼາຍຄົນກໍສົງໄສໄດ໋ ລາວຈົມນ້ຳປະມານ 2-3 ມື້ ເຈົ້າຂອງເພຈນີ້ແຫຼະ ເຈົ້າຂອງຜູ້ຈົມນ້ຳແຫຼະ ແອັດມາຫາຄົນໜຶ່ງທີ່ເຮັດວຽກຢູ່ໃນເຂື່ອນຫັ້ນ ທັກມາເປັນໝູ່. ຫຼາຍຄົນກໍເລີຍສົງໄສ ບໍ່ແມ່ນລາວບໍ່ໄດ້ຈົມນ້ຳບໍ? ລາວມາດຳປາແລ້ວລາວໜີໄປບ່ອນອື່ນບໍ? ຈຶ່ງມີຄົນແອັດມາຫາ ລັກສະນະແບບຊັ້ນນະທ່ານຜູ້ຊົມ. ຄັນກໍລະນີວ່າຈົມນ້ຳບໍ່ເກີນ 3 ນາທີດັບ ບໍ່ຕ້ອງຄິດອີ່ຫຍັງມາກມາຍນະທ່ານຜູ້ຊົມເນາະ. ການເຄື່ອນໄຫວຂອງເມຍລາວກໍ ໂອ້ ທ່ານຜູ້ຊົມບໍ ເກັບໃຫ້ລູກເບິ່ງຕອນໃຫຍ່ ພໍ່ລູກຮັກລູກຫຼາຍເນີນາງ ວ່າຊັ້ນ. ໂອ້ ເບິ່ງແມ ເມຍມື້ຄືນນີ້ວ່າ ກ່ອນນອນກໍອອກມາໂພສຮູບຂອງຜົວເພິ່ນ ຂອງລູກສາວເພິ່ນ ໂພສຢູ່ນຳກັນນະທ່ານຜູ້ຊົມເອີຍ. ບໍ່ເຈີຜູ້ໃດບໍ່ຮູ້ດອກ ແລະ ເຫດການລັກສະນະແບບນີ້ທີ່ຜ່ານມາ ຖາມວ່າເຄີຍມີບໍ່? ເກີດຂຶ້ນມີ ມີຕະຫຼອດເວລາ ມີເກືອບທຸກມື້ນະ ຢູ່ບ້ານເຮົາກໍໄດ້ ແຕ່ວ່າມັນບໍ່ເປັນຂ່າວ. ແຕ່ນັບຈາກທີ່ເຄສທີ່ເກີດຂຶ້ນຢູ່ລ່ອງແຈ້ງຫັ້ນນະ ນັບຕັ້ງແຕ່ມື້ນັ້ນເປັນຕົ້ນມາ ດຽວນີ້ນະ ບໍ່ວ່າຈະເລື່ອງນ້ອຍເລື່ອງໃຫຍ່ກໍກາຍເປັນຂ່າວໄດ໋. ປັດຈຸບັນນີ້ທຸກຄົນມີສື່ຢູ່ໃນມືແລ້ວນະທ່ານຜູ້ຊົມ FC ແຟນຄລັບເນາະ. ເກີດອີ່ຫຍັງຂຶ້ນກໍໂພສຂຶ້ນ ເກີດອີ່ຫຍັງຂຶ້ນກໍໂພສຂຶ້ນ ແລະ ອີກຢ່າງກະທາງຝັ່ງລາວກໍນັບມື້ນັບມາດຕະຖານສູງຂຶ້ນ ສົ່ງຄົນໄປຮ່ຳໄປຮຽນ ແລ້ວກະການໃຊ້ສື່ສັງຄົມອອນລາຍລະ ມັນກໍດີແນວໜຶ່ງ ຄັນບໍ່ໂພສບໍ່ເຄື່ອນໄຫວນີ້ກໍບໍ່ຮູ້ຂ່າວຄາວໃດ໋. ທີ່ຜ່ານມາມັນມີບໍ່ເລື່ອງແບບນີ້? ມີ ແຕ່ວ່າບາງຄອບຄົວນີ້ບໍ່ຢາກໂພສ ບໍ່ຢາກເຄື່ອນໄຫວທາງເຟສ ອາຍຄົນອື່ນເຂົາ. ຄັນວ່າເຈົ້າຄິດວ່າອາຍນະ ຄົນອື່ນກໍບໍ່ຮູ້ ຄົນທີ່ຈະພ້ອມທີ່ຊ່ວຍເຫຼືອກໍບໍ່ຮູ້. ແຕ່ວ່າອັນນີ້ກໍຖືວ່າໂຊກດີໜ້ອຍໜຶ່ງເນາະ ມີຄົນມາໂພສ ມາເຄື່ອນໄຫວ ເຮັດໃຫ້ພວກເຮົາຮູ້ເລື່ອງລາວທີ່ມັນເກີດຂຶ້ນຢູ່ທາງແຂວງບໍ່ແກ້ວ. ຂ້ອຍຄິດວ່າຄັນບໍ່ແມ່ນມື້ນີ້ກໍຄົງຈະເປັນມື້ອື່ນ ທີມງານຈາກຊຽງລາຍຊຸດທີ 2 ໜ້າຈະເຂົ້າໄປຊ່ວຍເຫຼືອໄດ້ທັນທີທັນການ. ເຖິງວ່າບໍ່ໄດ້ຊີວິດກັບຄືນມາ ກໍຂໍໃຫ້ເຈີຮ່າງ ແລະ ກໍນຳເອົາໄປບຳເພັນກຸສົນຢູ່ທີ່ບ້ານທີ່ເຮືອນຂອງເພິ່ນກໍແລ້ວກັນເນາະ. ເອົ້າ ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເດີທຸກຄົນເດີ. ຝາກກົດໄລກົດແຊ ລາທ່ານຜູ້ຊົມໄປກ່ອນ. ສະບາຍດີ.